ທີ່ເມືອງມະລຸຄະນະຄອນ. ຫຼາຍຮ້ອຍປີກໍເກີດນ້ຳຖ້ວມເມືອງຄັ້ງໃຫຍ່ ຍ້ອນຝົນຕົກຫຼາຍມື້ຕິດຕໍ່ກັນ. ຕາມຕຳນານເມືອງມະລຸຄະນະຄອນວ່າ ພະຍານາກໄດ້ຖະຫຼົ່ມເມືອງ ເຮັດໃຫ້ນ້ຳຖ້ວມເມືອງ. ຈາກນັ້ນຈຶ່ງໄດ້ຍ້າຍລາຊານີອີກຄັ້ງໄປໄວ້ຢູ່ທີ່ບໍລິເວນປາກຫ້ວຍຫີນບູນ ເມືອງຫີນບູນ ແຂວງຄຳມ່ວນໃນປັດຈຸບັນນັ້ນເອງ. ກ່ອນຈະໄປຮັບຊົມຄລິບ ຝາກກົດໄລກົດແຊ ທາງທີມງານຊ່ອງ ສ ຈຳປາສັກ ແດ່ເດີ. ອານາຈັກສີໂຄດຕະບອງ ຮຽບຮຽງຂໍ້ມູນ ແລະ ຂຽນຂຶ້ນໂດຍ ຈັນທະພອນ ການົກສີ ເຈົ້າຊາຍແຫ່ງປະຫວັດສາດ. ເກັບຄວາມຮູ້ນ້ອຍກ່ຽວກັບອານາຈັກສີໂຄດຕະບອງ. ອານາຈັກສີໂຄດຕະບອງ ຫຼື ສີໂຄດຕະບູນ ເປັນອານາຈັກບູຮານທີ່ມີຄວາມສຳພັນຢ່າງແໜ້ນແຟ້ນກັບນະຄອນວຽງຈັນໃນຍຸກຈັນທະປຸລະປະມານ ພຸດທະສະຕະວັດທີ 1-10. ອານາຈັກສີໂຄດຕະບອງເລີ່ມມີການພັດທະນາມາຕັ້ງແຕ່ກ່ອນສະໄໝກ່ອນພຸດທະການ, ກ່ອນສາສະໜາພຸດຊິກຳເນີດຂຶ້ນ, ຈົນເຖິງສະໄໝພຸດທະການ 1000-1500 ຫຼື 457-957 ມີພື້ນທີ່ຄວບຄຸມບໍລິເວນສອງຟາກແມ່ນ້ຳຂອງ ຕັ້ງແຕ່ແຂວງບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ, ສາລະວັນ, ເຊກອງ, ອັດຕະປື, ຈຳປາສັກຂອງລາວ ແລະ ຈັງຫວັດອຸດອນທານີ, ໜອງຄາຍ, ບຶງການ, ສະກົນນະຄອນ, ຂອນແກ່ນ, ໜອງບົວລຳພູ, ອຳນາດຈະເລີນ, ອຸບົນລາຊະທານີຂອງໄທ. ນັກວິຊາການບາງກຸ່ມລາວໄທສະເໜີວ່າ ອານາຈັກສີໂຄດຕະບອງອາດຈະຄວບຄຸມໄປເຖິງຫຼວງພະບາງ ໂດຍອາໄສຫຼັກຖານທາງບູຮານຄະດີ ປະເພດຫຼັກຫີນທີ່ປາກົດໃຫ້ເຫັນທີ່ວຽງຈັນນະຄອນພະນົມ ແລະ ຍັງແຜ່ອິດທິພົນທາງດ້ານສິລະປະກຳ ແລະ ການເມືອງ, ການປົກຄອງທັງໝົດຂອງພາກອີສານ ແລະ ລາວພາກກາງ ຈົນເຖິງພາກໃຕ້ ແລະ ພາກເໜືອຂອງກຳປູເຈຍ, ໂດຍທັງລາວ ແລະ ອີສານພົບຫຼັກຖານທາງບູຮານຄະດີທີ່ກ່ຽວຂ້ອງກັບອານາຈັກນີ້ເປັນປະຈຳ. ນັກວິຊາການເຊື່ອວ່າຊົນຊາດທີ່ອາໄສ ແລະ ປົກຄອງອານາຈັກນີ້ແມ່ນຊົນຊາດລາວ, ຜູ້ໄທ, ຂອມ, ເຫວີຍ, ຈາມ ແລະ ຊົນອື່ນທີ່ອາໄສຢູ່ໃນລາວ ແລະ ອີສານໃນປັດຈຸບັນ, ເພາະຈາກການຄົ້ນພົບໃບເສມາຫີນ ແລະ ຫຼັກຫີນບູຮານທີ່ພົບຢູ່ທົ່ວແຂວງຄຳມ່ວນ ແລະ ນະຄອນພະນົມ, ເຊິ່ງສອງແຂວງນີ້ເຄີຍເປັນທີ່ຕັ້ງຂອງເມືອງຫຼວງຂອງອານາຈັກນີ້ ແລະ ຍັງຄົ້ນພົບໃບເສມາຫີນທີ່ຫໍຫຼັກເມືອງວຽງຈັນຈຳນວນ 473 ອັນ ແລະ ການຄົ້ນພົບກຳແພງຫີນຍັກທີ່ສ້າງມາຈາກຝີມືມະນຸດຢູ່ທີ່ເມືອງທ່າແຂກ ແຂວງຄຳມ່ວນ. ສິ່ງນີ້ເປັນສິ່ງທີ່ບົ່ງບອກເຖິງຄວາມຈະເລີນຮຸ່ງເຮືອງຂອງອານາຈັກສີໂຄດຕະບອງວ່າຈະເລີນເຖິງຂັ້ນໃດ. ການແບ່ງຍຸກສະໄໝຂອງອານາຈັກສີໂຄດຕະບອງ, ທ່ານ ຄຳ ເຜົ່າພອນແກ້ວ ນັກປະຫວັດສາດລາວ ສະເໜີໃຫ້ອານາຈັກສີໂຄດຕະບອງຈັດຢູ່ໃນຍຸກປະຫວັດສາດລາວສະໄໝກາງ ໂດຍເອີ້ນວ່າ ຍຸກໄອລາວສະໄໝສີໂຄດຕະບອງ, ສ່ວນຄຳວ່າ ສີໂຄດຕະບູນ ໃຫ້ເອີ້ນເປັນຊື່ເມືອງແທນ. ຍຸກສະໄໝຂອງອານາຈັກສີໂຄດແບ່ງອອກເປັນສອງຍຸກຄື ຍຸກຟູອຽວ ຍຸກເມືອງລາວ ແລະ ຍຸກຟູນຳ ຍຸກເມືອງໃຕ້. ທ່ານ ຄຳ ເຜົ່າພອນແກ້ວ ໄດ້ເວົ້າວ່າ ອານາຈັກສີໂຄດຕະບອງເປັນອານາຈັກໃຫຍ່ແຫ່ງໜຶ່ງ ໂດຍມີສູນກາງການປົກຄອງຢູ່ລຸ່ມແມ່ນ້ຳຂອງພາກຂອງປະເທດລາວ ແລະ ພາກຕາເວັນອອກສຽງເໜືອຂອງປະເທດໄທໃນປັດຈຸບັນ, ນັບຕັ້ງແຕ່ວຽງຈັນຈົນເຖິງຈຳປາສັກຝັ່ງລາວ ແລະ ໜອງຄາຍເຖິງອຸບົນລາຊະທານີຝັ່ງໄທ, ແຕ່ອານາຈັກໄດ້ແຜ່ການປົກຄອງອອກໄປອີກເຖິງຂອມລະໂວ, ທະລາວະດີ, ມາລາ ຢູ່ຮ່ອງຫ້ອຍຂອງເມືອງສີໂຄດຕະບອງຍັງເຫຼືອ. ໃນປ່າເລິກເຂດແມ່ນ້ຳເຊບັ້ງໄຟ ຫ່າງຈາກທາງໃຫຍ່ 15 ກິໂລແມັດ, ຖືກປົກຄຸມດ້ວຍຫຍ້າ, ບໍ່ໄດ້ຮັບການບູລະນະ ຫຼື ເບິ່ງແຍງຈາກລັດຖະບານລາວເລີຍ. ຈຸດນີ້ຄືສູນກາງແຫ່ງແລກຂອງອານາຈັກ ແລະ ຕາມຫຼັງມາຈຶ່ງໄດ້ມີການຍ້າຍມາຕະຫຼອດ. ອານາຈັກດັ່ງກ່າວມີອຳນາດເລີ່ມຕັ້ງແຕ່ສະຕະວັດທີ 1 ກ່ອນ ຈົນເຖິງສະຕະວັດທີ 7 ຕອນຕົ້ນ. ຊົນຊາດທີ່ເປັນເຈົ້າຂອງອານາຈັກສີໂຄດຕະບອງ ຫາກຖືຕາມຄຳພີອຸລັງຄະທາດໄດ້ເວົ້າວ່າ ພວກນາກ ຫຼື ເຜົ່ານາກ ພວກທີ່ຖືຕົນເອງວ່າສືບທອດມາຈາກພະຍານາກ ພວກອ້າຍລາວນັ້ນເອງ ທີ່ໄດ້ອົບພະຍົບລົງມາຈາກອານາຈັກໜອງແສ ແລ້ວໄດ້ເຂົ້າມາມີບົດບາດ ແລະ ປະສົມປະສານກັບຄົນພື້ນເມືອງພວກຂອມ. ຊົ່ວແຕ່ຫາກພິຈາລະນາຈາກພະພຸດທະຮູບ ແລະ ຮູບປັ້ນສະໄໝສີໂຄດຕະບອງ ທີ່ພົບເຫັນທົ່ວປະເທດລາວໄທແລ້ວ ມີລັກສະນະໜ້າຕາໃກ້ຊິດກັບຄົນລາວລຸ່ມອີສານໃນປັດຈຸບັນຫຼາຍກວ່າຄົນຊົນຊາດອື່ນ. ນັກວິຊາການຈີນເຊື່ອວ່າອານາຈັກສີໂຄດແມ່ນອານາຈັກດຽວກັນກັບອານາຈັກຟູນັນ. ໃນພາສາຈີນ, ຫຼັກຖານທາງປະຫວັດສາດຂອງຟູນັນໃນຈົດໝາຍເຫດຂອງຈີນວ່າ ຟູນັນຕົງກັບຄຳວ່າພະນົມ ແປວ່າເມືອງແຫ່ງພູດອຍ. ແນວຄິດດັ່ງກ່າວເກີດຂໍ້ສັນນິຖານທາງປະຫວັດສາດໃນຊ່ວງປາຍ 2400-2500 ຫຼື 1857-1957 ວ່າສູນກາງພຸດທະສາສະໜາຂອງອານາຈັກສີໂຄດຢູ່ບໍລິເວນທາດພະນົມ ແລະ ແຂວງຄຳມ່ວນ. ແນວ 10 ປີຫຼັງ ໃນຊ່ວງ 30 ປີກ່ອນ, ນັກວິຊາການບາງກຸ່ມເຄີຍເຂົ້າໃຈຜິດກ່ຽວກັບອານາຈັກສີໂຄດຕະບອງວ່າ ອາລິຍະທຳຂອງຄົນສີໂຄດແມ່ນອາລິຍະທຳອັນດຽວກັບອາລິຍະທຳທະວາລາວະດີສະຫຍາມ ແລະ ອານາຈັກສີໂຄດກໍຕົກເປັນເມືອງຂຶ້ນຂອງທະວາລາວະດີພ້ອມ. ແຕ່ຈາກການກວດສອບທາງຫຼັກຖານທາງບູຮານຄະດີ ແລະ ຫຼັກຖານທາງເອກະສານຄຳພີທ້ອງຖິ່ນອີສານລາວ ພັດພົບວ່າອານາຈັກທະວາລາວະດີເຄີຍຕົກຢູ່ພາຍໃຕ້ການປົກຄອງຂອງອານາຈັກສາເກດນະຄອນ, ສ່ວນສາເກດນະຄອນຕົກຢູ່ພາຍໃຕ້ການປົກຄອງຂອງສີໂຄດຕະບອງ. ດັ່ງນັ້ນຈຶ່ງເຊື່ອໄດ້ວ່າອານາຈັກສີໂຄດຕະບອງ ຄືອານາຈັກທີ່ຍິ່ງໃຫຍ່ ແລະ ເປັນທີ່ໜ້າເກງຂາມຂອງອານາຈັກອື່ນເຂດອ້ອມຂ້າງອານາຈັກ ແລະ ຈາກການຄົ້ນພົບບັນດາເສມາຫີນ ຫຼື ເສົາຫີນ ຈຶ່ງເຮັດໃຫ້ຮູ້ໄດ້ວ່າ ໃນຊ່ວງອານາຈັກສີໂຄດຕະບອງ ຕອນຕົ້ນແມ່ນບໍ່ມີການໄດ້ຮັບອິດທິພົນອິນເດຍແມ້ແຕ່ໜ້ອຍດຽວ, ດັ່ງນັ້ນຈຶ່ງເຊື່ອໄດ້ວ່າອານາຈັກສີໂຄດຕະບອງກຳເນີດຂຶ້ນກ່ອນສະໄໝພຸດທະການ. ຄວາມເຊື່ອ ແລະ ສາສະໜາຂອງອານາຈັກສີໂຄດຕະບອງ. ອານາຈັກສີໂຄດຕະບອງຊ່ວງແລກແມ່ນນັບຖືພາມຮິນດູ, ຜີແທນຜີບັນພະບຸລຸດ ແລະ ນັບຖືນາກ. ຫຼັງຈາກພຸດທະສາສະໜາກຳເນີດຂຶ້ນ ໄດ້ມີການຫັນມານັບຖືພຸດທະສາສະໜາທົ່ວອານາຈັກ, ໄດ້ມີການສ້າງເຈດີສຳຄັນພາຍໃນອານາຈັກເພື່ອບັນຈຸພະບໍລົມສາລີລິກະທາດຂອງພະພຸດທະເຈົ້າທົ່ວອານາຈັກ ເຊັ່ນ ທາດພະນົມ, ທາດໂພນ, ທີ່ວຽງງົວ, ທາດລະນອງ, ທາດນາລາຍຈຽງເວັງ, ທາດພູເພັກ, ທາດຕຸດຸມ, ທາດຂາມແກ່ນ, ທາດຍາຄູ, ທາດເຊິງຊຸມ, ທາດນາດູນ, ທາດໜອງສາມໝື່ນ. ທາດເຫຼົ່ານີ້ແມ່ນກະແຈກກະຈາຍທົ່ວອີສານໃນປັດຈຸບັນ ແລະ ທາດສີໂຄດຕະບອງ, ທາດຕຸ້ມພະວັງ, ທາດອີງຮັງ, ທາດຫຼວງ, ທາດກະເດົາທຶກ, ທາດຫົງທອງ. ພະທາດເຫຼົ່ານີ້ກະແຈກກະຈາຍຢູ່ຝັ່ງລາວໃນປັດຈຸບັນ ແລະ ມີການສ້າງຮອຍພະພຸດທະບາດ ເຊັ່ນ ຮອຍພະບາດບົວບົກ, ຮອຍພະບາດບົວບານ, ພະບາດເວີນປາ, ພະບາດເຊິງຊຸມຝັ່ງອີສານ, ພະບາດໂພນສັນຝັ່ງລາວ ແລະ ສ້າງພະພຸດທະຮູບສຳຄັນທົ່ວອານາຈັກສີໂຄດຕະບອງ ເຊັ່ນ ພະພຸດທະຮູບບັງຊ້າງໂພນໂຮງ, ພະອົງຕື້ຈັງຫວັດໄຊຍະພູມ, ພະພຸດທະໄຊຍາດກາລະສິນ, ພະມິ່ງເມືອງຈັງຫວັດມະຫາສາລະຄາມ. ສູນກາງການປົກຄອງ ແລະ ເມືອງສຳຄັນໃນອານາຈັກ. ອານາຈັກສີໂຄດຕະບອງມີສູນກາງການປົກຄອງ ຫຼື ເມືອງຫຼວງຊື່ວ່າ ເມືອງສີໂຄດຕະບູນ ຫຼື ເມືອງສີໂຄດຕະບອງ. ໃນເອກະສານພື້ນເມືອງວຽງຈັນ ໄດ້ເອີ້ນວ່າສີໂຄດຕະບູນຫຼວງ, ຕັ້ງຢູ່ບໍລິເວນແຂວງຄຳມ່ວນ ເລິກເຂົ້າໄປໃນປ່າຈາກປາກນ້ຳເຊບັ້ງໄຟ ຕໍ່ໃສ່ແຂວງສະຫວັນນະເຂດປັດຈຸບັນ. ໄດ້ມີການຄົ້ນພົບຊາກເມືອງບູຮານແລ້ວ ຄືເມືອງຕຸ້ມພະວັງປ່າຫ້ວນ ບໍລິເວນບ້ານທີ່ຕັ້ງຂອງທາດຕຸ້ມພະວັງໃນປັດຈຸບັນ ແລະ ເມືອງຂາມແທບ ແລະ ຍັງໄດ້ຄົ້ນພົບຊາກພາຊະນະ ເຄື່ອງປັ້ນດິນເຜົາແຜ່ນເງິນແຜ່ນທອງຈຳນວນຫຼາຍ ແລະ ຫຼັງຈາກເກີດໂລກລະບາດໃນເມືອງ ກະສັດອານາຈັກໄດ້ຍ້າຍລາຊະທານີສູນກາງການປົກຄອງຂ້າມນ້ຳຂອງມາໄວ້ທີ່ບໍລິເວນປາກຫ້ວຍ ເຊື່ອມຕໍ່ໃສ່ຫ້ວຍບັງຮວກເຖິງພະທາດພະນົມ ແລ້ວໃສ່ຊື່ເມືອງວ່າ ເມືອງມະລຸຄະນະຄອນ. ຄວາມໝາຍຂອງຊື່ເມືອງແມ່ນຄຳວ່າມະລຸຄະນະຄອນ ຕາມຄຳພີ ຈຳນານອຸລັງຄະທາດໄດ້ກ່າວວ່າ ມະລຸຄະແມ່ນພາສາບາລີສຳນຽງລາວເດີມ ເຊິ່ງແປວ່າ ເມືອງທີ່ຕັ້ງຢູ່ກາງປ່າ. ໃນບໍລິເວນພື້ນທີ່ຂອງເມືອງມະລຸຄະນະຄອນນັ້ນ ໃນປັດຈຸບັນນັກວິຊາການໄດ້ຄົ້ນພົບໃບເສມາຫີນ ແລະ ຫີນຕັງ ຕາມວັດເກົ່າແກ່ກະແຈກກະຈາຍຢູ່ທົ່ວເມືອງນະຄອນພະນົມ ບໍ່ວ່າຈະເປັນຊາກເມືອງ ສາສະນະສະຖານ, ຫຼັກຖານທາງບູຮານທີ່ປະປົນກັນຢູ່ກັບຫຼັກຖານສະໄໝຂອມ ແລະ ສະໄໝລ້ານຊ້າງທີ່ບ້ານດອນນາງ, ຫົງທ່າ, ດົງກອງ, ໜອງສະໂນ ແລະ ອີກຫຼາຍບ້ານໃນເມືອງນະຄອນພະນົມ. ຫຼັງຈາກຍ້າຍລາຊະທານີມາໄວ້ທີ່ເມືອງມະລຸຄະນະຄອນ ຫຼາຍຮ້ອຍປີ ກໍເກີດນ້ຳຖ້ວມເມືອງຄັ້ງໃຫຍ່ຍ້ອນຝົນຕົກຫຼາຍມື້ຕິດຕໍ່ກັນ. ຕາມຕຳນານເມືອງມະລຸຄະນະຄອນວ່າ ພະຍານາກໄດ້ຖະຫຼົ່ມເມືອງ ເຮັດໃຫ້ນ້ຳຖ້ວມເມືອງ. ຈາກນັ້ນຈຶ່ງໄດ້ຍ້າຍລາຊະທານີອີກຄັ້ງໄປໄວ້ຢູ່ທີ່ບໍລິເວນປາກຫ້ວຍຫີນບູນ ເມືອງຫີນບູນ ແຂວງຄຳມ່ວນໃນປັດຈຸບັນນັ້ນເອງ. ໃຊ້ຊື່ເມືອງວ່າອະລັນລາຊະນາ ແລະ ມີເມືອງວຽງສຸລິນ ເປັນເມືອງໃຫຍ່ເມືອງຮອງ. ບໍລິເວນດັ່ງກ່າວຍັງພົບຊາກເມືອງ ແລະ ສະຖານທີ່ສຳຄັນອີກ 13 ແຫ່ງປະເພດຂອງສິລະປະກຳແບບສີໂຄດຕະບອງ. ໜຶ່ງ ສິລະປະກຳສີໂຄດຕະບອງແບບລາວເດີມ ຫຼື ລາວແທ້ນັ້ນເອງ. ສອງ ສິລະປະກຳສີໂຄດຕະບອງແບບພວກຈາມ. ສາມ ສິລະປະກຳສີໂຄດຕະບອງແບບພວກຂອມ. ສີ່ ສິລະປະກຳສີໂຄດຕະບອງແບບພິເສດ ຫຼື ແບບປະສົມປະສານ. ຫ້າ ສິລະປະກຳສີໂຄດຕະບອງແບບປະສົມລ້ານຊ້າງ. ຫົກ ສິລະປະກຳສີໂຄດຕະບອງແບບປະສົມສັງເກດນະຄອນ ແລະ ອີສານໃຕ້. ເຈັດ ສິລະປະກຳສີໂຄດຕະບອງແບບປະສົມທະວາລະວະດີ. ແປດ ສິລະປະກຳສີໂຄດຕະບອງແບບປະສົມທະວາລະວະດີ ກຸ່ມລຸ່ມແມ່ນ້ຳເຈົ້າພະຍາ. ຕົວໜັງສື ແລະ ພາສາມີຫຼັກຖານທາງບູຮານຄະດີຢ່າງຊັດເຈນວ່າ ອານາຈັກສີໂຄດຕະບອງໃຊ້ຕົວໜັງສືປັດລະວະອັກສອນ, ປັດລະວະອັກສອນຂອງບູຮານໃນການຈາລຶກຫຼັກຫີນໃບເສມາ ໂດຍໃຊ້ພາສາສັນສະກິດ, ບາລີ, ຂະເໝນ, ລາວ ແລະ ພາສາມອນ. ການໃຊ້ອັກສອນ ແລະ ພາສາດັ່ງກ່າວປາກົດຕົວຢູ່ທົ່ວໄປໃນສອງຝັ່ງແມ່ນ້ຳຂອງ. ກ່ອນການລົ້ມສະຫຼາຍຂອງອານາຈັກສີໂຄດຕະບອງ ຫຼື ຊ່ວງກ່ອນການສະຖາປະນາອານາຈັກລ້ານຊ້າງຂອງເຈົ້າປາງລຸ່ມ, ອານາຈັກສີໂຄດໄດ້ໃຊ້ອັກສອນທຳລາວເດີມ ແລະ ປະສົມປະສານກັບອັກສອນປັດລະວະການ. ກໍພົບສີລາຈາລຶກອັນໜຶ່ງຂອງນັກປະຫວັດສາດລາວໄທໄດ້ບົ່ງບອກວ່າ ອາຍຸຂອງສີລາຈາລຶກແມ່ນສ້າງຂຶ້ນໃນ 1495 ຫຼື ພຸດທະສະຕະວັດທີ 14 ກ່ອນການສະຖາປະນາລ້ານຊ້າງປະມານ 4-5 ພຸດທະສະຕະວັດ. ໂດຍສີລາຈາລຶກດັ່ງກ່າວໄດ້ໃຊ້ພາສາລາວບາລີ. ອີກທັງຍັງພົບສີລາຈາລຶກວ່າອານາຈັກສີໂຄດໄດ້ໃຊ້ຕົວໜັງສືທຳລາວເດີມກ່ອນໜ້າຊິລົ້ມປະມານ 200-300 ປີ. ການໃຊ້ອັກສອນລາວເດີມນີ້ ນັກວິຊາການໄດ້ສັນນິຖານວ່າ ພວກເຂົາອາດພັດທະນາພາສາມາຈາກຊົນຊາດອາຍລາວທີ່ກຳລັງທະຍອຍອົບພະຍົບມາຈາກອານາຈັກໜອງແຊ, ຈຶ່ງບົ່ງບອກໄດ້ວ່າອານາຈັກສີໂຄດກຳລັງເສື່ອມຖອຍລົງ ແລະ ອານາຈັກຂອມກຳລັງຮຸ່ງເຮືອງຂຶ້ນ ແລະ ກຳລັງກືນກິນອານາຈັກສີໂຄດຕະບອງໄປນຳ. ຍຸກເລີ່ມຕົ້ນ, ຍຸກຮຸ່ງເຮືອງ, ຍຸກລົ້ມສະຫຼາຍຂອງອານາຈັກສີໂຄດຕະບອງ. ຍຸກເລີ່ມຕົ້ນ ຫຼື ຍຸກສະໄໝກ່ອນພຸດທະການ. ໃນຂອບເຂດຂ່າຍອຳນາດຂອງອານາຈັກສີໂຄດຕະບອງ ໄດ້ມີການເຄື່ອນໄຫວຂຶ້ນລົງຂອງອຳນາດແຕ່ລະລັດ, ບາງຄັ້ງອາດມີການລວມຕົວກັນ ຫຼືບາງຄັ້ງກໍມີການແຍກເປັນລັດໃຜມັນກໍມີແຕ່ພາຍຫຼັງຕໍ່ມາ. ບາງລັດກໍຖືກລວມເຂົ້າກັນ, ແຕ່ບາງລັດກໍດຳລົງເອກະພາບ ຈົນເຖິງຍຸກລົ້ມສະຫຼາຍ. ບັນດານະຄອນລັດທີ່ຖືກລວມເຂົ້າເປັນອານາຈັກສີໂຄດຕະບອງ ຈາກການຄົ້ນພົບຊາກເມືອງບູຮານໃນສະໄໝສີໂຄດຕະບອງກ່ອນພຸດທະການແມ່ນທັງໝົດ 240 ແຫ່ງ, ແຕ່ລະເມືອງສາມາດບັນຈຸຄົນໄດ້ 10.000 - 100.000 ຄົນຕໍ່ເມືອງ. ບັນດາເມືອງເຫຼົ່ານີ້ ນັກວິຊາການລາວໄທໄດ້ຢືນຢັນແລ້ວວ່າສ້າງຂຶ້ນກ່ອນສະໄໝພຸດທະການ, ເພາະບໍ່ພົບສິ່ງກໍ່ສ້າງທີ່ມີສິລະປະອິນເດຍ ປະສົມສິລະປະອິນເດຍ ໄດ້ກ້າວມາສູ່ດິນແດນສຸວັນນະພູມ ແມ່ນໃນສະໄໝພະເຈົ້າອະໂສກມະຫາລາຊາ ອານາຈັກສີໂຄດໄດ້ຮັບການພັດທະນາ. ເຄື່ອງມີໃຊ້ສອຍທີ່ເຮັດຈາກເຫຼັກ ແລະ ສຳລິດທີ່ມີອາຍຸບໍ່ໜ້າຕ່ຳກວ່າ 2,500 ປີ ແລະ ບາງເມືອງຍັງຄົ້ນພົບການສ້າງນາເພື່ອປູກເຂົ້າ, ສ້າງກຳແພງເມືອງ, ສ້າງປະຕູເມືອງ, ສ້າງຄູກັນນ້ຳ, ຮ່ອງລະບາຍນ້ຳ. ບັນດາເມືອງທີ່ຈັດຢູ່ໃນອານາຈັກສີໂຄດກ່ອນພຸດທະການມີເມືອງຕ່າງດັ່ງນີ້: ໜຶ່ງ ເມືອງຕະເນນ ອຳເພີສຸວັນນະພູມ ຈັງຫວັດຮ້ອຍເອັດ. ສອງ ເມືອງສາມແທ ຫຼື ເມືອງຄາບແທ ບໍລິເວນປາກເຊບັ້ງໄຟ ແຂວງຄຳມ່ວນ. ສາມ ເມືອງຟ້າແດດ ຈັງຫວັດກາລະສິນ. ສີ່ ເມືອງສູງຍ່າງ ຫຼື ເມືອງສົງຍ່າງ ຈັງຫວັດກາລະສິນ. ຫ້າ ເມືອງຊຽງທອງ ຫຼື ເມືອງຊົວ ຫຼວງພະບາງ. ຫົກ ເມືອງພານ ຫຼື ເມືອງສຸວັນນະພູມ ຈັງຫວັດອຸດອນທານີ. ເຈັດ ເມືອງບົວບານ ຫຼື ເມືອງລານ້ຳລາໜອງ ຈັງຫວັດໜອງຄາຍ. ແປດ ເມືອງຫຼວງ ແຂວງວຽງຈັນ. ເກົ້າ ເມືອງໜອງຫານຫຼວງ ຈັງຫວັດສະກົນນະຄອນ. 10 ເມືອງໜອງຫານນ້ອຍ ຈັງຫວັດອຸດອນທານີ. 11 ເມືອງພູກູດ ແຂວງຊຽງຂວາງ. 12 ເມືອງສີແກ້ວ ຈັງຫວັດມະຫາສາລະຄາມ. 13 ເມືອງຊຽງຢຽນ ຈັງຫວັດມະຫາສາລະຄາມ. 14 ເມືອງຮ້ອຍເອັດ ຫຼື ເມືອງສາເກດ ຈັງຫວັດຮ້ອຍເອັດ. ຍຸກຮຸ່ງເຮືອງຂະຫຍາຍອຳນາດ ອານາຈັກສີໂຄດຕະບອງຮຸ່ງເຮືອງເລື່ອງອຳນາດຫຼາຍທີ່ສຸດຢູ່ໃນຫ້າລາຊະການ ຄືສະໄໝພະຍາສີໂຄດຕະບອງ, ສະໄໝພະຍານັນທະເສນ, ສະໄໝພະຍາສຸມິດຕາທຳມະວົງສາເອກະລາດ ມະລຸຄະນະຄອນ ແລະ ສະໄໝພະຍາສຸບິນລາຊະ ນັບແຕ່ກ່ອນພຸດທະການ ພຸດທະສະຕະວັດທີ 8 ແຕ່ຊ່ວງທີ່ອານາຈັກສີໂຄດຮຸ່ງເຮືອງທີ່ສຸດແມ່ນລາຊະການພະຍາສຸມິດຕາທຳມະວົງສາເອກະລາດ ມະລຸຄະນະຄອນ ເຊິ່ງເປັນຊ່ວງທີ່ອານາຈັກສາເກນຄອນ ອານາຈັກທະວາລະວະດີ ໄດ້ເສື່ອມອຳນາດລົງຍ້ອນການເມືອງພາຍໃນ ເປັນເຫດໃຫ້ອານາຈັກທັງສອງຕົກຢູ່ພາຍໃຕ້ການປົກຄອງຂອງອານາຈັກສີໂຄດຕະບອງ ເຊິ່ງມີສູນກາງການປົກຄອງຢູ່ທີ່ເມືອງມະລຸຄະນະຄອນ. ແລະ ຈາກຫຼັກຖານອຸລັງຄະທາດສະແດງໃຫ້ເຫັນວ່າ ບັນດາເມືອງບູຮານທີ່ຕັ້ງຢູ່ໃນເມືອງວຽງຈັນ, ສະກົນນະຄອນ, ອຸດອນ, ໜອງຄາຍ ໄດ້ເຂົ້າມາສະຫວ່າມີພັກເປັນຫົວເມືອງໜຶ່ງພາຍໃຕ້ການປົກຄອງຂອງອານາຈັກສີໂຄດ ແລະ ໜັງສືອຸລັງຄະທາດຍັງໄດ້ບອກວ່າອານາຈັກທະວາລະວະດີເຄີຍຕົກຢູ່ໃຕ້ການປົກຄອງຂອງສີໂຄດຕະບອງ. ນັກວິຊາການໄທ ແລະ ບາງກຸ່ມຍັງໄດ້ເຊື່ອວ່າ ອານາຈັກສີໂຄດຕະບອງໄດ້ແຜ່ອຳນາດອິດທິພົນທາງດ້ານການເມືອງສິລະປະເຂົ້າໄປເຖິງພາກກາງຂອງປະເທດໄທ ເພາະວ່ານັກວິຊາການໄທໄດ້ຄົ້ນພົບຫຼັກຖານສຳຄັນໃນຈັງຫວັດພິຈິດ ທີ່ບົ່ງບອກວ່າກະສັດສີໂຄດຕະບອງໄດ້ມີຄວາມສຳພັນກັນກັບກະສັດສຸໂຂໄທໃນລາຊະວົງພະຫຼວງ. ສ່ວນນັກວິຊາການລາວອີສານເຊື່ອວ່າອານາຈັກສີໂຄດໄດ້ແຜ່ອິດທິພົນອຳນາດ ແລະ ສິລະປະໄປເຖິງມາເລເຊຍ ແລະ ພະມ້າ. ຍຸກລົ້ມສະຫຼາຍ ອານາຈັກສີໂຄດຕະບອງໄດ້ເສື່ອມອຳນາດລົງໃນລາຊະການຂອງພະຍານິລຸກະລາຊ. ອຳນາດຂອງອານາຈັກສີໂຄດຕະບອງສິ້ນສຸດລົງເມື່ອຖືກອານາຈັກລ້ານຊ້າງນຳໂດຍພະເຈົ້າຟ້າງຸ່ມມະຫາລາຊໂຈມຕີ ຫຼັງຈາກຖືກ